ກ່າວທັກທາຍສະບາຍດີ ແລະກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືຕອນນີ້ເຮົາຈະຂຶ້ນໄປຫົວບ້ານເນາະ, ຈະໄປຂີ່ລົງຊິງຊານະ, ຈະໄປລົງຊິງຊາເນາະ, ຄືຈະໄປລົງຊິງຊາໃນຮອບ 12-13 ປີນີ້ແຫຼະ, ເພາະວ່າຕັ້ງແຕ່ອອກຈາກບ້ານໄປກໍບໍ່ຄ່ອຍມີໂອກາດໄດ້ໄປນະ. ເຮົາຈະໄປຂີ່ລົງຊິງຊາຢູ່ຫົວບ້ານເນາະ, ດຽວໄປ. ຕອນນີ້ຕາກ້ອງເປັນສາວຄູເນາະ, ໄປ ສາວຄູໄປ. ຖອຍໄປເລີຍ. ເອົາ ລົດທິບ ລົດທິບ. ເຮົາຈະໄປຂີ່ລົງຊິງຊາ. ຮັລໂຫຼ. ໂອ້ຍ ອັນນີ້ບໍ່ໄດ້ຂີ່ຈັກຫຼາຍປີແລ້ວວະ. ຕອນນັ້ນ ຕອນຮຽນປະຖົມ ຂີ່ຈະໄປ ຄ່ອຍໆໄປ. ມັນບໍ່ຂຶ້ນແລ້ວນັ້ນນະ. ລົງ ເອົາ. ໄກກັນ ດົນແລ້ວບໍ່ໄດ້ຂີ່ລົງຊິງຊາ. ໂດນ ປະມານຈັກປີ? ປະມານ 4-5 ປີ. ອ້າຍປະມານ 13 ປີນີ້ແຫຼະ. ໂອ້ ໄປ ໄດ້ຍິນສຽງເພງເນາະ, ບໍ່ຮູ້ວ່າຊິຕິດລິຂະສິດບໍ່, ບອກວ່າປິດຢູ່. ບໍ່ຮູ້ ຄືບໍ່ຄືແຕ່ກ່ອນເນາະ, ເພາະວ່າມາຍຸກປັດຈຸບັນນີ້ຈະມີໂທລະສັບ ຈະມີຂອງຫຼິ້ນແມ່ນຫຍັງຫຼາຍນະ, ກໍເລີຍວ່າແບບສິ່ງຂອງເກົ່າໆແບບນີ້ກໍຄ່ອຍໆຫາຍໄປ ບໍ່ຄ່ອຍສົນໃຈເນາະ. ໂອ້ຍ ເຫັດ ເຫັດຫຍັງນີ້? ອັນນັ້ນດູ ເກັບມາດູ. ເຫັດອີ່ຫຍັງ? ບໍ່ຮູ້ ແຕ່ກ່ອນນີ້ເຂດນີ້ຈະມີອັນເຫັດແດງຫຼາຍໆ, ດຽວນີ້ບໍ່ເຫັນມີລະ, ຄົນຫຼາຍຂຶ້ນ. ແລ້ວກະຄືເຮົາຊິໄປຂີ່ລົງຊິງຊາ, ຈະໄປລົງຊິງຊາກັນທຸກຄົນ. ນີ້ແຫຼະ ມື້ວານກໍເຄີຍມາແລ້ວແຫຼະ ແຕ່ວ່າບໍ່ທັນໄດ້ຂີ່ເທື່ອ. ຄືຈະຂີ່ໄດ້ສະເພາະຊ່ວງແບບເທດສະການກິນຈຽງເນາະ. ນີ້ແຫຼະ ອີກປະມານ 6 ວັນກໍກາຍຍາມແລ້ວ ກາຍແລ້ວເດີ ກາຍຍາມແລ້ວ ຂີ່ບໍ່ໄດ້. ລອງເບິ່ງ ເມື່ອກ່ອນເນາະ ເມື່ອກ່ອນຕອນບໍ່ມີແບບໂທລະສັບ ບໍ່ມີທີວີ ແມ່ນຫຍັງເຂົ້າມາໃນບ້ານນະ, ບ່ອນອັນເຕົ້າໂຮມຂອງໄວໜຸ່ມໄວສາວແມ່ນຫຍັງກໍບ່ອນນີ້ແຫຼະທຸກຄົນ. ກໍ່ໄຟບ່ອນນີ້ແຫຼະ ກໍແບບ ໂອ້ ມີຄວາມສຸກ. ໂອ້ຍ ຄວາມຊົງຈຳ ລອງເບິ່ງ. ເອີ ພຸ້ນນະ ຄືເມື່ອກ່ອນຕົວນີ້ເຫັດໃຫຍ່ໆເນາະ ແຕ່ຕອນນີ້ມັນນ້ອຍໆໜຶ່ງ ເພາະວ່າເຮັດເປັນພິທີຊື່ໆ ບໍ່ມີຜູ້ໃດມາຂີ່ແລ້ວນະ. ເດັກນ້ອຍຫັນໄປຫຼິ້ນໂທລະສັບ ໄປເບິ່ງທີວີແທນ. ດຶງດີໆເດີ ເອົາອີກດຶງ ຕາມຫຼັກ ຕາມເສົານີ້ບໍ່ໄດ້ເດີ. ເອີ ຕາມ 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 ຢ່າເຮັດ ບໍ່ໃຫ້ຕາມນະ. ທາງນີ້ແມ່ ດຶງທາງນີ້ກໍຕາມ. ໂອ້ ບໍ່ໃຫ້ຕາມ ບໍ່ໃຫ້ຕາມ ຂີ່ລົດ ໄປທາງນີ້ໄປ. ຈະໃຫ້ສາວຄູເປັນຄົນລອງກ່ອນເນາະ ເຮົານຳຫຼັງກໍໄດ້. ຕ້ອງບອກເລີຍວ່າໃນຮອບ 13-14 ປີບໍ່ໄດ້ມາ. ສະບາຍ ແມ່ນຫຍັງ ແມ່ນຫຍັງ? ໄປຕາມເສົາບໍ່ໄດ້ນະ. ຫັນມາຄືແມ່ຊິ ເດັກນ້ອຍມາເບິ່ງຫຼາຍສຸດ. ເຮືອ ເຮືອ ມາເຮືອ ໃຫ້ເດັກນ້ອຍໄປດຶງ ຖ້າເປັນຕາກ້ອງກໍໄດ້. ຄືໄດ້ມາເຮັດແບບສິ່ງເກົ່າໆແບບນີ້ ຄືແຕ່ວ່າເຮົາໄດ້ກັບມາເປັນເດັກນ້ອຍອີກຄັ້ງໜຶ່ງ ພີ່ນ້ອງເອີຍ. ໄດ້ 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 ມາ ມາ ໃຫ້ເຮັດ ໃຫ້ເຮັດ. ຕອນນີ້ເຮົາຊິລອງກ່ອນເນາະ ບໍ່ໄດ້ລອງດົນໆເນາະ ເປັນຄັ້ງແລກໃນຮອບ 13 ປີ ໃຫ້ຄູຖອຍໄປ ຖອຍໄປ ດຽວຊິຖືກເດີ. ຢ້ານຕິ. ໂອ້ ຕິດດິນ ຕິດດິນໝົດ. ໂອ້ ວິນຫົວ ວິນຫົວ ແປັບໜຶ່ງ. ແຕ່ກ່ອນນີ້ເອົາຂຶ້ນສູງພຸ້ນນະ ແຕ່ວ່ານີ້ມັນ ຕົວະ ຕົວະ ແທ້ ນີ້ມັນຕິດດິນ. ໂອ້ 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 ສຸດຍອດ ສຸດຍອດ. ວິນຫົວ ວິນຫົວ. ໃສ່ນ້ອງລອງ ຮະ ນ້ອງລອງເຮັດຈັ່ງເບິ່ງ. ບໍ່ໄດ້ດອກນ້ອງ. ໄດ້ ແຕ່ວ່າບໍ່ສູງ. ຄັນເຮັດບໍ່ໄດ້ນີ້ ມັນຊິໄປຕາມເສົານະ ເສົາຄູ ຈັບນີ້. ແຕ່ວ່າ ນີ້ຄືການລົງຊິງຊາ ໂລຊິງຊາຫວາ ບໍ່ແນ່ໃຈຄືກັນເນາະ ສຳນຽງມັນອອກແບບໃດ. ລາເຊີບີ ພາສາອາຄາ. ລະວັງ ລະວັງໄປຕາມເສົາ. ເປັນຈັ່ງໃດ ໜ້າແດງໝົດ. ໂອ້ ເດັກໆ ເດັກໆ. ຈັບແໜ້ນໆ ບອກເຂົາຈັບແໜ້ນໆໄວ້. ນີ້ ອັນນີ້ກໍເປັນປະຕູໝູ່ບ້ານເນາະ. ຖ້າໄປບ້ານຂອງອາຂ່າ ມັນຈະເຫັນໂຕນີ້ແຫຼະ ເວລາຢູ່ຫົວບ້ານກັບຢູ່ອັນຕີນບ້ານເນາະ ຈະເຮັດສອງຈຸດ. ນີ້ ເວລານັ້ນ ເວລາແບບເຂົ້າໄຮ່ມັນຍັງກຳລັງອອກໃໝ່ງາມໆຫັ້ນນະ ເຂົາກໍຈະຂ້າໝູ ຫຼືວ່າຈະຂ້າ ແມ່ນແຫຼະ ຂ້າໝູ ແລ້ວກໍມາເຮັດພິທີນີ້ ເອົາເຂົ້ານັ້ນມາໃສ່ນີ້ ເພື່ອໃຫ້ເຂົ້າແບບງາມໆຂຶ້ນຫັ້ນນະ. ແລ້ວກໍໝົດບ້ານມາກິນເຂົ້າຢູ່ພີ້ແຫຼະ ມັນຈະຜ່ານໄປແລ້ວແຫຼະ ປະມານ 1 ເດືອນທີ່ແລ້ວເນາະ ກໍເຮັດພິທີໂຕນີ້. ນີ້ເປັນປ່າຫົວບ້ານ. ເປັນການມາຍ້ອນຄວາມຊົງຈຳ ໄດ້ກັບມາເປັນເດັກນ້ອຍອີກຄັ້ງ ພີ່ນ້ອງເອີຍ. ບອກເຂົາຈັບແໜ້ນໆເດີ ດຽວຫຼຸດມື. ຕົວນີ້ເນາະ ເຮົາຈະປ່ຽນປີລະຄັ້ງ ປີລະຄັ້ງນີ້ ສັງເກດໄດ້ຈາກຕົວນີ້ເນາະ ນີ້ ອັນນີ້ກໍຂອງປີນີ້ ອັນນີ້ຂອງປີທີ່ແລ້ວ ອັນນີ້ຂອງປີທີ່ແລ້ວອີກ ອັນນີ້ກໍຂອງປີທີ່ແລ້ວ ຕົວເກົ່າມັນກໍພັງໄປໝົດເນາະ. ນີ້ ຖ້າບໍ່ແມ່ນຮອດຍາມຂອງມັນ ເຮົາຊິບໍ່ໄປແຕະຕ້ອງຂອງບ່ອນນີ້ເນາະ ເພາະວ່າມັນຈະຜິດຜີນະ. ນີ້ ອັນນີ້ເປັນນົກ ເປັນນົກ ເປັນດາບ ເຫັນບໍ່? ແລ້ວກໍເປັນເຕົ້າ ເປັນນ້ຳເຕົ້າ ເປັນນ້ຳເຕົ້າເນາະທຸກຄົນ. ບໍ່ດີໄປກວນມັນ. ນີ້ຄືປະຕູໝູ່ບ້ານເຂົາ ປ່ຽນປີລະຄັ້ງ. ອັນນີ້ກໍປ່ຽນປີລະຄັ້ງເນາະ. ບໍ່ໝາຍຄວາມວ່າຊິຂີ່ໄດ້ຕະຫຼອດເວລາ ບໍ່ແມ່ນເດີ. ປີລະປະມານ 1 ເດືອນ ແລ້ວກໍກາຍຍາມເຂົາກໍຈະເອົາອັນເຊືອກຕົວນັ້ນຂຶ້ນໄປຂ້າງບົນ. ໄດ້ຍິນສຽງນົກສຽງໜູ ບັນຍາກາດຍາມແລງທຸກຄົນ. ເອົາລະທຸກຄົນ ຕອນນີ້ເຮົາກໍຊິກັບໄປບ້ານແລ້ວເນາະ. ຄືຈັ່ງໃດກໍໄດ້ມາແລ້ວນະ ເຮົາກໍຊິຖ່າຍແບບ ແມ່ນຫຍັງເກາະ ຢ່າງທີ່ບອກໄປເນາະ ເປັນວິຖີຊີວິດແມ່ນຫຍັງ ຫຼືວ່າຮີດຄອງປະເພນີຂອງຊົນເຜົ່າອາຂ່າໃຫ້ທຸກຄົນໄດ້ເບິ່ງກັນເນາະ. ເຜື່ອວ່າວັນໜຶ່ງຂ້າງໜ້າມັນອາດຈະຫາຍໄປອີກ 10 ປີ 20 ປີຂ້າງໜ້າເນາະ ຢ້ານມັນຈະຫາຍໄປນະ ກໍເລີຍວ່າເກັບໄວ້ເປັນຈັ່ງນີ້ເນາະ ຄວາມຊົງຈຳ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສຳລັບຄລິບນີ້ໄປກ່ອນ. ຂວັນພິເສດສຳລັບນັກເດີນທາງທັງຫຼາຍ, ພວກທ່ານກຳລັງມອງຫາໂຮງແຮມສຸດຫຼູກັບລາຄາແສນຈະຖືກຢູ່ແມ່ນບໍ່? ວັນນີ້ເຮົາຈະມາແນະນຳໂຮງແຮມໃນຝັນຂອງໃຜຫຼາຍຄົນກັນເລີຍ. ໂຮງແຮມເປົາຢີ ແມ່ນແລ້ວ, ຟັງບໍ່ຜິດ, ໂຮງແຮມເປົາຢີ ເປັນໂຮງແຮມຂອງພີ່ນ້ອງເຜົ່າອາຄາ, ຕັ້ງຢູ່ເທິງພູເຂົາບ້ານນ້ຳແຊ່ ເມືອງນາໝໍ້ ແຂວງອຸດົມໄຊ ຕິດກັບເສັ້ນທາງເລກ 13 ເໜືອ ທາງໄປຫຼວງນ້ຳທາ ບໍ່ແກ້ວ. ທ່ານຈະຂຶ້ນເໜືອ ຫຼື ລົງໃຕ້ ຢ່າລືມ, ຢ່າລືມມາພັກໃນໂຮງແຮມຂອງພວກເຮົາໄດ້, ພວກເຮົາໃຫ້ຫຼາຍກວ່າທີ່ທ່ານຄິດ. ພວກເຮົາມີຫ້ອງໃຫ້ທ່ານເລືອກຫຼາຍແບບ, ບໍ່ວ່າຈະເປັນຕຽງດຽວ, ຕຽງຄູ່, ສາມຕຽງ. ຫ້ອງກວ້າງຂວາງ, ຫ້ອງນ້ຳສະອາດ ແລະ ເຟີນີເຈີການຕົກແຕ່ງໃນຫ້ອງບອກເລີຍວ່າສຸດອະລັງການ. ນອກຈາກນີ້, ທ່ານສາມາດຊົມວິວທຳມະຊາດຈາກຫ້ອງນອນຂອງທ່ານໄດ້. ເພາະວ່າໂຮງແຮມຂອງພວກເຮົາຕັ້ງຢູ່ເທິງພູ, ສອງຂ້າງຂອງໂຮງແຮມລ້ວນແຕ່ເປັນປ່າໄມ້ສີຂຽວ. ອາກາດສົດຊື່ນ, ບັນຍາກາດແບບນີ້ຫາຢູ່ໃສບໍ່ໄດ້ອີກແລ້ວ, ຕ້ອງທີ່ນີ້ທີ່ດຽວເທົ່ານັ້ນ. ທ່ານສາມາດຕິດຕໍ່ພວກເຮົາໄດ້ທີ່ເບີ 020-9122-8888 ຫຼື 5788-9999. ພວກເຮົາຍິນດີຕ້ອນຮັບທຸກໆທ່ານທີ່ເຂົ້າມາໃຊ້ບໍລິການໂຮງແຮມຂອງພວກເຮົາ. ຂໍຂອບໃຈ.